ສະບາຍດີເນາະ, ມື້ນີ້ເຮົາຈະມາພຣີເຊັນກ່ຽວກັບໂປຣແກຣມຂາຍອັນອາໄຫຼ່ເນາະ. ຫຼັງຈາກເຮົາຄລິກລັອກອິນມາແລ້ວ ແລ້ວຂຶ້ນໜ້າຕ່າງລັອກອິນເນາະ, ເຮົາກໍໃສ່ A enter ລົງ 11. ຕົວນີ້ເປັນຂໍ້ມູນສຳນັກງານເນາະ, ຂໍ້ມູນສຳນັກງານເຮົາກໍໃສ່ຊື່ວ່າເຮົາຈະໃສ່ໂຮງງານໃດ, ເບີໂທເນາະ, ເມືອງ ຂໍ້ມູນພະນັກງານ ເຮົາເພີ່ມພະນັກງານມາເນາະ, ເພີ່ມພະນັກງານ ຂໍ້ມູນລູກຄ້າ, ຂໍ້ມູນຫົວໜ່ວຍ, ຂໍ້ມູນຜູ້ສະໜອງ. ບາດນີ້ເຮົາມາເພີ່ມໝວດສິນຄ້າເບິ່ງ. ຫຼັງຈາກເຮົາເພີ່ມໝວດສິນຄ້າແລ້ວ ເຮົາມາເພີ່ມສິນຄ້າເນາະ, ໃນການເພີ່ມສິນຄ້າ ຄລິກເພີ່ມ ເລືອກໝວດເນາະ, ອາໄຫຼ່. ຖ້າມີບາໂຄດ ເຮົາກໍຍິງໃສ່ນີ້ເລີຍເນາະ. ລາຄາຂາຍ ຕ້ອງຊື້ໃຫ້ມັນແຈ້ງເຕືອນເນາະ, ລາຄາຂາຍສົ່ງ. ຫຼັງຈາກເຮົາປ້ອນຂໍ້ມູນແລ້ວ ເຮົາກໍບັນທຶກ ແລ້ວຂໍ້ມູນມັນກໍຈະອອກມາຢູ່ນີ້. ຖ້າເປັນສີແດງກໍຄືໝາຍເຖິງວ່າອາໄຫຼ່ມັນໝົດຈຳນວນ, ບໍ່ມີຢູ່ໃນຈຳນວນໃນສາງເນາະ. ເຮົາກໍສາມາດມາອອກໃບສັ່ງຊື້ສິນຄ້າໄດ້ ເຮົາເລືອກຜູ້ສະໜອງ ຮັບມາ. ພິມໃບສັ່ງຊື້ໄດ້. ຈາກນັ້ນເຮົາສາມາດຮັບສິນຄ້າເຂົ້າສາງເນາະ, ເຮົາຮັບຈາກໃບສັ່ງຊື້ກໍໄດ້ ຫຼືວ່າເຮົາເນາະ ສາມາດຮັບໃບເຂົ້າສາງໄດ້ ລາຍງານເນາະ. ວ່າເຮົາຮັບເຂົ້າສາງເທົ່າໃດມື້ນີ້ ເປັນນາມສະກຸນເງິນຫຍັງເນາະ ລາຍງານນີ້ ແມັກສັງລວມ ເຮົາຮັບມາເທົ່າໃດ ເປັນເດືອນ ເປັນ 6 ເດືອນ ເປັນງວດ ປີເນາະ. ເຮົາສາມາດເບິ່ງລາຍລະອຽດໄດ້ວ່າເຮົາຮັບເຂົ້າສາງປະເພດໃດ. ມາເບິ່ງຈຳນວນສິນຄ້າໃນສາງ 10. ນີ້ເຮົາສາມາດຊຳລະໜີ້ຜູ້ສະໜອງໄດ້ເນາະ, ກໍຄືວ່າເຮົາຕິດໜີ້ຜູ້ສະໜອງ ເຮົາກໍສາມາດຊຳລະໄດ້, ເຮົາກໍບັນທຶກ ສາມາດເກັບບັນຊີໜີ້ສຳລັບຜູ້ສະໜອງໄດ້ເນາະ. ຢູ່ໃນນີ້ເຮົາສາມາດຈ່າຍສິນຄ້າອອກສາງໄດ້. ເຮົາຈ່າຍໃຫ້ພະແນກໃດເນາະ ສາມາດຈ່າຍໄດ້. ແລ້ວເຮົາສາມາດສະສາງ, ສະສາງກໍຄືວ່າສິນຄ້າ ເປັນຕົ້ນວ່າສິນຄ້າທີ່ໝົດຄຸນ, ສິນຄ້າທີ່ໝົດ ນັ້ນເຮົາສາມາດສະສ້າງໄດ້ເນາະ ລະບົບນີ້. ບັດນີ້ເຮົາມາອອກໃບສະເໜີລາຄາ ໃບສະເໜີລາຄາ. ມາສະເໜີລາຄາຈຳນວນສອງຊະ ໃບສະເໜີລາຄາກັນແຫຼະ ສາມາດພິມໃບສະເໜີລາຄາ. ເຮົາມາຂາຍສິນຄ້າບາດນີ້ ເຮົາສາມາດອີງຕາມໃບສະເໜີລາຄາກັນແຫຼະ ເຮົາອີງຕາມໃບສະເໜີລາຄາ ເຮົາດຶງມາຕາມ ຖ້າເຮົາບໍ່ຈະອີງຕາມໃບສະເໜີລາຄາ ເຮົາສາມາດເລືອກລາຄາຢູ່ນີ້ເລີຍກໍໄດ້. ເຮົາອີງຕາມໃບສະເໜີລາຄາເນາະ ເລືອກພະນັກງານ ພະນັກງານເຊວຂາຍຜູ້ໃດ ເລືອກມາ ແລ້ວກໍເອົາບັນທຶກ ປັບ ເຮົາສາມາດພິມໃບແຈ້ງໜີ້ໃຫ້ເຂົາເຈົ້າ ພິມໃບແຈ້ງໜີ້ໄດ້. ສາມາດພິມເປັນໃບບິນໃບນ້ອຍກໍໄດ້ ໃບສົ່ງເຄື່ອງ ເຮົາສາມາດໃສ່ເບີບ່ອນສົ່ງລົດ ເບີລົດເນາະ ບິນໂຕນີ້ເຮົາໃສ່ໄດ້. ເຮົາສາມາດມີຂາຍຍ່ອຍ ຂາຍຍ່ອຍ ຂາຍສົ່ງ ຂາຍພິເສດເນາະ. ຖ້າວ່າເຮົາບໍ່ຊຳລະເງິນ ຖ້າເຮົາບໍ່ຊຳລະເງິນ ໃບບິນໂຕນີ້ມັນກໍສາມາດເປັນບິນຕິດໜີ້ເນາະ. ເຮົາສາມາດມາເບິ່ງວ່າລາຍການປະຈຳວັນ ເຮົາຂາຍໄດ້ເທົ່າໃດ ຂາຍຕາມມູນຄ່າບິນເນາະ. ເນາະ ສາມາດເລືອກສະເພາະ ເລືອກສະເພາະຜູ້ຂາຍ ຂາຍຜູ້ໃດ ເນາະ ເລືອກຕາມພະນັກງານຂາຍ ພະນັກງານຂາຍເນາະ ວ່າເຊວຂາຍ ເຊວຜູ້ນີ້ຂາຍໄດ້ເທົ່າໃດ ເທົ່າໃດ ເຮົາສາມາດລາຍງານໄດ້. ລາຍງານຕາມປະເພດສິນຄ້າ ເຮົາສາມາດແຍກຕາມປະເພດສິນຄ້າໄດ້. ສັງລວມລາຍຮັບ ແລ້ວເຮົາກໍສາມາດເບິ່ງວ່າເປີເຊັນການຂາຍຂອງພະນັກງານເຊວ ເຮົາສາມາດເບິ່ງໄດ້ເນາະ ວ່າເຊວນີ້ເຮົາຂາຍໄດ້ເທົ່າໃດ ເທົ່າໃດ ເທົ່າໃດ ເຮົາສາມາດເບິ່ງລາຍງານໄດ້ວ່າເຮົາຄິດໄລ່ເປັນເປີເຊັນໃຫ້ລາວເລີຍ ເນາະ ເປັນເງິນພ້ອມ. ແລ້ວເຮົາກໍສາມາດເບິ່ງວ່າການຊຳລະເງິນ ຜູ້ໃດຊຳລະເງິນເຮົາເນາະ ສະເພາະລູກຄ້າຜູ້ນີ້ ຍົກຕົວຢ່າງ ເຮົາເບິ່ງໜີ້ຕ້ອງຮັບ ໜີ້ຕ້ອງຮັບບິນໂຕນີ້ ຕິດໜີ້ເຮົາເທົ່າໃດເນາະ. ນີ້ ຜູ້ນີ້ຕິດໜີ້ເຮົາເທົ່າໃດເນາະ ແລ້ວກໍເຮົາສາມາດລາຍງານຕາມປະເພດລູກຄ້າໄດ້. ແລ້ວບັດນີ້ເຮົາລອງມາຊຳລະເງິນ ຊຳລະເງິນເບິ່ງເນາະ ຊຳລະເງິນປັບ ສົມມຸດວ່າຫຼັງຈາກເຮົາເກັບເງິນແລ້ວ ເຮົາມາຊຳລະເງິນເບິ່ງເນາະ ຊຳລະເງິນເຮົາກໍສາມາດພິມເລກບິນ ຊື່ສິນຄ້າເນາະ ຫຼືວ່າເລືອກຕາມວັນທີຄົ້ນຫາກໍໄດ້. ຫຼັງຈາກນັ້ນເຮົາກໍກົດຄລິກຊີ້ເນາະ ເຮົາກໍຊຳລະ ຊຳລະໄປປັບ ຄ່າຊຳລະເງິນເນາະ. ຖ້າວ່າຊຳລະແລ້ວມູນຄ່າບິນເທົ່ານີ້ ຊຳລະ ຖ້າວ່າລາວຊຳລະສອງ ຊຳລະຍັງເທົ່າໃດ ມັນກໍຈະຍັງຢູ່ນີ້ເຮົາເນາະ. ອັນນີ້ແມ່ນມູນຄ່າທີ່ວ່າເຮົາຕິດຕາມໜີ້ລູກຄ້າ. ເບິ່ງລາຍງານຕົວບິດບ່ຽງ.